ຊິໄປໃສ? ໃຫ້ອ້າຍໄປສົ່ງ ສົ່ງກໍໄດ້ ໄປເອງກໍໄດ້. ເຮີ້ຍ ຊິໄປໃສ? ອ້າຍໄປສົ່ງກໍໄດ້. ດຽວໆໆ ສົ່ງໄປ ຂຶ້ນລົດໄປ ໄປ ບໍ່ ລົດ ລົດ ລົດໄປ. ເຮີ້ຍ ເຮັດຫຍັງ? ເຮີ້ຍ ເອົາລົດ. ເປັນຈັ່ງໃດບໍ່? ເຈັບຫຍັງຫຼາຍບໍ່? ນ້ອງເຈັບຫຍັງຫຼາຍບໍ່? ເຈັບຂ້າງໜຶ່ງ. ເຮືອນຢູ່ໃສ? ດຽວອ້າຍໄປສົ່ງ. ໂດຍ. ມາເປັນໃຜ ຈາກຄົນທີ່ເຄີຍສົ່ງຍິ້ມໃຫ້ ກາຍເປັນຄົນຮູ້ໃຈ. ຮັລໂຫຼ ຮັລໂຫຼ ເຮັດຫຍັງຢູ່? ນອນແລ້ວຫວາ? ຍັງເທື່ອ ຍັງບໍ່ໄດ້ອາບຊ້ຳ. ອ້າຍເດ? ໂດຍ ອ້າຍກຳລັງຊິນອນ ແຕ່ວ່າອ້າຍຍັງນອນບໍ່ຫຼັບ ມີເລື່ອງໜຶ່ງທີ່ຈະເວົ້າກັບນ້ອງ. ໂດຍ ມີຫຍັງບໍ່? ເວົ້າມາໂລດ. ອ້າຍຊິຂໍໂອກາດນ້ອງແບບເປັນແຟນໄດ້ບໍ່? ແລ້ວນ້ອງຈະແນ່ໃຈແນວໃດວ່າອ້າຍຊິບໍ່ຕົວະນ້ອງ ແລ້ວກໍເຮັດໃຫ້ນ້ອງເສຍໃຈ? ເພາະວ່າທີ່ຜ່ານມານະ ນ້ອງເສຍໃຈກັບຜູ້ຊາຍທີ່ແບບເຂົ້າມາຕົວະນ້ອງ ແລ້ວນ້ອງກໍບໍ່ຢາກເຈີແບບນັ້ນອີກ. ອ້າຍສັນຍາ ອ້າຍຊິບໍ່ເຮັດໃຫ້ນ້ອງເສຍໃຈ. ໂອເຄ ຊັ້ນນ້ອງຊິໃຫ້ໂອກາດອ້າຍ ແລ້ວກໍຊິເບິ່ງວ່າອ້າຍສາມາດເຮັດໃຫ້ນ້ອງມີຄວາມສຸກໄດ້. ໂດຍ ຂອບໃຈເດີທີ່ນ້ອງໃຫ້ໂອກາດໃຫ້ອ້າຍໄດ້ດູແລນ້ອງ. ໂອເຄ ຊັ້ນນອນກ່ອນເດີ ດຶກແລ້ວ ຝັນດີ. ຝັນດີ Good night. ທີ່ເຮົາໄດ້ມີໃຫ້ກັນ ມັນເປັນເໝືອນຝັນທີ່ຍິ່ງໃຫຍ່. ຮັລໂຫຼ ຮັລໂຫຼ ໂດຍ. ມື້ນີ້ໄດ້ມາໂຮງຮຽນຢູ່ຫວາ? ແມ່ນ ມາຢູ່ໃນຫ້ອງ. ພໍດີວ່າຊິເຂົ້າໄປຫາຢູ່ຫ້ອງເດີ. ໂອເຄ ເຈີກັນ. ບໍ່ມາກໍໄດ້. ຮັລໂຫຼ ເອົ້າ ຮັລໂຫຼ ບໍ່ມາກໍໄດ້. ອັນນີ້ໃຜໂທມານະ? ບໍ່ ເມື່ອວານນີ້ພໍດີວ່າເພິ່ນຖືກລັກ ແລ້ວກະອ້າຍມີສາມລາວມາຊ່ວຍ ແລ້ວມື້ນີ້ລາວວ່າຊິມາ. ເດ້ ລາວມາແລ້ວເດ້ນະ. ຊື້ນ້ຳມາຝາກ ເຫັນອາກາດມັນຮ້ອນກໍເລີຍຊື້ມາຝາກ. ບໍ່ແມ່ນຫຍັງ. ໂອ້ ອ້າຍອຸດສ່າຕາກແດດມາຊື້ມາໃຫ້ນ້ອງ ທີ່ຕັ້ງໃຈຊື້ມາໃຫ້ດ້ວຍໃຈເລີຍ. ຄົນມີມັນກໍຫຼາຍ ຊື້ມາໃຫ້ແຕ່ຜູ້ດຽວ. ໃຊ່ເລີຍ ໂດນໃຈ ฉันเลย ໄມ່ມີມາກໄປ ໄມ່ມີນ້ອຍໄປ ຖືກໃຈ ໃຈອ້າຍຫຼາຍເດີ. ຂໍອະນຸຍາດເດີ. ໃຊ່. ໂອ້ ພໍດີວ່າຮອດໂມງແລ້ວ ອ້າຍຊິໄປເຂົ້າກ່ອນເດີ. ແນ່ນອນ. ບາຍບາຍ. ໂອ້ ເປັນຫຍັງບໍ່ນ້ອງ? ເຈັບຄໍ. ໂອ້ຍ. ໃສ່ອ້າຍວ່າຊິຮັກນ້ອງຜູ້ດຽວ ໃສ່ອ້າຍວ່າຊິຮັກດຽວແຄ່ນ້ອງ ໃສ່ອ້າຍວ່າຊິບໍ່ໄປຮັກໃຜ ຈົນຮອດມື້ຕາຍ. ໄປອູ່ ນ້ອງເປັນຫຍັງຄືມານັ່ງເຊົາຢູ່ນີ້? ບໍ່ໄດ້ເປັນຫຍັງ. ຊັ້ນເອື້ອຍຂຶ້ນຫ້ອງກ່ອນເດີ. ໂດຍ. ເອົາ ເຮັດຫຍັງຄືມານັ່ງຢູ່ນີ້? ຊອກຫາເບິດໂຮງຮຽນກໍບໍ່ເຫັນ. ບໍ່ໄດ້ເປັນຫຍັງ. ອ້າຍຊື້ສາຍແຂນມາໃຫ້ ເນື່ອງຈາກວ່າວັນວາເລັນທາຍ. ມັກບໍ່? ງາມບໍ່? ຄືກັບນ້ອງເລີຍເດ້ນີ້ ໜ້າຮັກຄືນ້ອງ. ມາ ແຂນອ້າຍໃສ່ໃຫ້. ບໍ່ເປັນຫຍັງ ໃສ່ເອງກໍໄດ້. ອ້າຍມີຫຍັງຊິບອກນ້ອງບໍ່? ບໍ່ມີຫຍັງ ກໍມີແຕ່ຄິດຮອດນ້ອງນີ້ແຫຼະ ມາຫານ້ອງ. ນ້ອງຖາມແທ້ ອ້າຍມີຫຍັງຊິບອກນ້ອງບໍ່? ບໍ່ມີ ອ້າຍບໍ່ມີຫຍັງນະ. ເປັນຫຍັງອ້າຍຕ້ອງເຮັດແບບນີ້? ເປັນຫຍັງອ້າຍຕ້ອງມາຕົວະນ້ອງ ທັງໆທີ່ອ້າຍມີອີກຄົນແລ້ວ? ບໍ່ນາ ອ້າຍບໍ່ໄດ້ມີໃຜນາ ມີແຕ່ນ້ອງຜູ້ດຽວນີ້ນາ. ອ້າຍຮູ້ບໍ່ວ່ານ້ອງນະ ໂຄດບໍ່ມັກຄົນຫຼາຍໃຈເລີຍ. ຕໍ່ໄປອ້າຍບໍ່ຕ້ອງມາຫຍຸ້ງກັບນ້ອງ. ຄົນບໍ່ສຳຄັນ ເຮັດຫຍັງກໍບໍ່ສຳ ຕົວະນະ. ເອີ ເຮັດໜ້າຄືຄົນບໍ່ໄດ້ກິນເຂົ້າເວີຍ. ເອີ ບໍ່ເປັນຫຍັງ ເຮົາເອົາຂະໜົມມາຢູ່. ບໍ່ແມ່ນອົກຫັກຕົວະນະ. ເຮົາຍ່າງເຂົ້າໄປຫາລາວໄດ້ບໍ່? ເອີ ໄປ ໄປ ໄປ. ເອົ້າ ໄຕອູ ເປັນຫຍັງຄືບໍ່ເຫັນໄປຮຽນ? ບໍ່ຄ່ອຍສະບາຍ. ສະບໍ່ ເບິ່ງສີໜ້າເສົ້າໆແນວນີ້ນະ ມີຫຍັງກໍເວົ້າມາໂລດ. ສີໜ້າແບບນີ້ບໍ່ແມ່ນອົກຫັກຕິ? ມີຫຍັງກໍເວົ້າມາໂລດ ເຮົາເປັນໝູ່ກັນນະ. ແມ່ນ ມີຫຍັງບໍ່ສະບາຍໃຈກໍເວົ້າມາໂລດ. ແມ່ນ ເວົ້າມາໂລດ ມີຫຍັງບໍ່ສະບາຍໃຈກໍເວົ້າມາໂລດ. ຄືວ່າ ໄດ້ ອ່ານຫຼາຍເດີ. ເປັນຫຍັງບໍ່ເນາະ? ເຈັບຂາ. ໂອ້ຍ ຄືວ່ານີ້ນະ ເຮົາເຫັນອ້າຍເຊນກັບເອື້ອຍປີສອງສະໜິດສະໜົມກັນ ແລ້ວເຮົາກໍເສຍໃຈ ແບບລາວເຄີຍເວົ້າກັບເຮົາວ່າຈະບໍ່ເຮັດໃຫ້ເຮົາເສຍໃຈ ຈະແບບບໍ່ເຮັດເລື່ອງແບບນີ້ກັບເຮົານະ ແລ້ວເປັນຫຍັງລາວຄືມາເຮັດແບບນີ້ກັບເຮົາ? ບໍ່ເປັນຫຍັງ ບາງທີມັນອາດຈະເປັນເລື່ອງເຂົ້າໃຈຜິດກັນກໍໄດ້. ແລ້ວຖ້າມັນເປັນເລື່ອງແທ້ເດ? ກໍລອງລົມກັນເບິ່ງ ລອງລົມດີໆເບິ່ງ. ບາງທີສິ່ງທີ່ເຮົາເຫັນມັນອາດຈະບໍ່ໄດ້ເປັນຄືທີ່ເຮົາຄິດກໍມີເນາະ. ລອງໂທຫາລາວເບິ່ງ. ລອງໂທເບິ່ງດູ. ນີ້ ເຫັນບໍ່ ລາວບໍ່ຮັບສາຍເຮົາ. ບໍ່ເປັນຫຍັງ ລອງໂທໄປອີກໂລດ. ນີ້ ເຫັນບໍ່ ລາວບໍ່ຮັບອີກແລ້ວ. ບໍ່ເປັນຫຍັງ ດຽວມື້ອື່ນກໍໄປຫາລາວຢູ່ໂຮງຮຽນກໍໄດ້ ລາວຮູ້ຈັກ. ມື້ອື່ນກໍໄປຫາລາວຢູ່ໂຮງຮຽນກໍໄດ້. ຄົນບໍ່ສຳຄັນ ເຮັດຫຍັງກໍບໍ່ສຳຄັນ. ອ້າຍເຊນ ນ້ອງໂທຫາອ້າຍ ອ້າຍຄືບໍ່ຮັບສາຍ? ພໍດີວ່າເນັດອ້າຍເບິດ ອ້າຍບໍ່ໄດ້ເຕີມເນັດ. ນ້ອງໂທຫາອ້າຍບັກຫຼາຍສາຍ ແຕ່ອ້າຍບໍ່ຮັບ ນ້ອງກໍເລີຍເປັນຫ່ວງອ້າຍ. ນ້ອງມາຫາອ້າຍ ນ້ອງມີຫຍັງບໍ່? ນ້ອງຂໍໂທດເດີທີ່ເຂົ້າໃຈອ້າຍຜິດ ແລ້ວກະບໍ່ໄດ້ຖາມວ່າເລື່ອງມັນເປັນແບບໃດແທ້. ໂດຍ ບໍ່ເປັນຫຍັງ ອ້າຍກະຂໍໂທດຄືກັນທີ່ເຮັດໃຫ້ນ້ອງເສຍໃຈ ແລ້ວກະເຂົ້າໃຈຜິດ. ສາຍແຂນນີ້ທີ່ອ້າຍຕັ້ງໃຈຊື້ໃຫ້ນ້ອງ ມາ ອ້າຍໃສ່ໃຫ້. ຖ້ານ້ອງຄິດຮອດອ້າຍມື້ໃດ ໃຫ້ນ້ອງເບິ່ງສາຍແຂນນີ້ເນາະ ເພື່ອວ່າເປັນຕົວແທນຂອງອ້າຍເນາະ. ໂດຍ. ເຮີ້ຍ ດຽວຊິພາກັນໄປໃສ? ເອົ້າ ເຮີ້ຍ ເຮັດຫຍັງ? ຈະເປັນຮັກສຸດທ້າຍຄັ້ງດຽວ ຕໍ່ໃຫ້ວັນເວລາຈະໝູນວຽນປ່ຽນໄປ ດົນນານເທົ່າໃດ ໃຈຄົງເດີມ ບໍ່ເລືອນລາງຈາງຫາຍ ຈະຝາກຊີວິດທີ່ເຫຼືອທີ່ມີ ກັບລົມຫາຍໃຈເປັນຂອງເຈົ້າ. ນ້ອງຮັກອ້າຍ ຢ່າຟ້າວເປັນຫຍັງເດີ. ອ້າຍແທ້ຫວາ? ເອົ້າ ຕົວະນ້ອງ. ເອົ້າ ອ້າຍເຈັບເດ້ນີ້ນະ. ນ້ອງໃຈຫາຍເບິດ. ໂອ້ຍ ເປັນຫຍັງຫຼາຍບໍ່? ເຈັບຢູ່ໜ້ອຍໜຶ່ງ. ເຮົາຈະເດີນຄຽງຂ້າງ ເຮົາຈະສ້າງທາງຝັນ ຂໍພຽງເຈົ້ານັ້ນເຊື່ອໝັ້ນ ແລະ ຈົ່ງໄວ້ໃຈ ບົນຫົນທາງຂ້າງໜ້າ ເປົ້າໝາຍອາດຍາວໄກ ຈັບມືໄວ້ ເຮົາຊິກ້າວໄປນຳກັນ ວັນທີ່ໂລກມືດມິດ ເຈົ້າຄືດວງຕາເວັນທີ່ສ່ອງນຳທາງໃນຫົວໃຈ ຮັກຕື່ນຈາກການຫຼັບໄຫຼ ເພາະມີເຈົ້າເປັນພະລັງ ຈະເປັນຮັກສຸດທ້າຍ.